ມາທ່ານຜູ້ເບິ່ງມາ ຊິພາມາເບິ່ງຜີປ່າຊ້າແຖວທາງເລກ 10 ນີ້ ຊິເປັນຈັ່ງໃດ ມາເບິ່ງນຳກັນເລີຍເນາະ. ເດີພີ່ນ້ອງເດີ ຜີປ່າຊ້າບ້ານນີ້ເປັນຈັ່ງໃດ? ອໍ ໂທ້ ມີແຕ່ແມງສຽງຈັກຈັ່ນຮ້ອງ ເຍັນໆເນາະ ນີ້ ຄັກໆໆ ເຂົາເອົາທາດມາໃສ່ເດີ ນີ້ເດີ ທາດເກົ່າໆເນາະ. ອັນນີ້ປາຢູ່ທີ່ໃດ? ນີ້ ເຂົາຖ່າຍຢູ່ນີ້. ໃກ້ຊິປີໃໝ່ ເຂົາກໍມາອະນາໄມຢູ່ ເຂົາມາທຳຄວາມສະອາດເນາະ. ຖ້າແຖວບ້ານນີ້ເຂົາເຮັດຕ່າງເດີ. ເນາະ ໂອ້ ທາງເຂົ້າໄດ້ນີ້ໄດ໋ ທາດຫັກທາດຫຍັງ. ທາດເກົ່າ ທາດເກົ່າພີ່ນ້ອງ ນີ້ຄືຜີປ່າຊ້າ ຜີປ່າຊ້າທາດ ເຂົາບໍ່ໄດ້ເອົາເຂົ້າວັດ ເຂົາກໍເລີຍມາປະແຖວດົງເວີຍ ຢູ່ດົງຢູ່ປ່າໄດ້ນະເນາະ. ປ່າ ມີກົກມີສາເນາະ. ຄືເກົ່າໆ ເກົ່າໆເນາະ ມີຕົວໜັງສືລາວນຳ. ມາກາງຄືນນີ້ຫຼອນແນ່ນອນພີ່ນ້ອງ ອັນນີ້ຂະໜາດກາງເວັນເດ້ນີ້ເດ້ ກາງຄືນຫຼົງເຂົ້າມານີ້ເປັນເລື່ອງເນາະ. ອັນນີ້ເປັນສະທູບທີ່ເພິ່ນເຮັດໄວ້ ບາງຄົນບໍ່ມີທາດເຂົາກໍເຮັດໃສ່ແບບນີ້ເນາະ ແລ້ວກໍເອົາຮົ້ວຕັນໄວ້. ຢູ່ວັດແຖວປ່າໄດ້ໄງ ໂອ້ ເທື່ອກ່ຽວເບິດເລີຍ. ບ້ານນີ້ເຮັດຄັກເວີຍ ເຂົາໄວ້ເປັນໝູ່ເປັນຈຸ ທາດເກົ່າເນາະ. ເອົ້າ ທ່ານຜູ້ເບິ່ງທັງຫຼາຍ ວ້າ ເຂົ້າໄປໝ່ອງນີ້ ເມື່ອກີ້ນີ້ເປັນຕາຢ້ານຂະໜາດເນາະ ໂອ້ ຈົນບັກນາວແຕກເຍືອກໆເລີຍວ່າ ບໍ່ຄິດວ່າຊິເປັນປະມານນີ້ເນາະ ແຕ່ວ່າເວລາເຮົາເຂົ້າໄປແລ້ວ ມັນຮູ້ສຶກວູບວາບວູບວາບ ເຢັນຊ່ອຍໆ. ເອົ້າ ມາຮອດນີ້ກໍບໍ່ມີຫຍັງຫຼາຍເນາະ ບ່າວວີຂໍຝາກກົດ Subscribe ທ່ານຜູ້ເບິ່ງທັງຫຼາຍເນາະ ເອົາໄວ້ຄລິບໜ້າ ຄລິບນີ້ເອົາເທົ່ານີ້ກ່ອນ ຄລິບໜ້າວ່າກັນໃໝ່ ຂອບໃຈທີ່ຮັບຊົມ.